ສະບາຍດີ ສະບາຍດີພີ່ນ້ອງທຸກຄົນເດີ. ມື້ນີ້ແມ່ຄົວເຮັດກັບຕົ້ມນ້ຳແຈ່ວເນາະ ຫຼືວ່າບັນແຕອີກຮອບໜຶ່ງເດີ. ມື້ນີ້ຈະບໍ່ໄດ້ເຮັດຫຼາຍເນາະ ເຮັດສູດທີ່ວ່າໜ້ອຍໜຶ່ງເນາະພີ່ນ້ອງເນາະ ສຳລັບສາມສີ່ຄົນກິນ ຄອບຄົວນ້ອຍນະ. ເຮົາຂ້ຽວອັນກະທຽມໃສ່ກັບໝູໝຸ່ນແລ້ວ ແລ້ວເຮົາກະສຸກແລ້ວ ເຮົາກະເອົາເຫັດກະຕັນລົງມາ ຫາງຜັກບົວຂຽວ ແລ້ວກະຫົວຜັກບົວໃຫຍ່ເນາະພີ່ນ້ອງເນາະ. ເຄື່ອງປຸງກະມີຂະໜໍ່ ພິກໄທ ແລ້ວກະນ້ຳມັນຫອຍ ຊີມລົດຊາດເອົາເດີພີ່ນ້ອງເດີ. ຫຼັງຈາກນັ້ນເຮົາກໍມາປະສົມແປ້ງກັນເລີຍເນາະ. ມື້ນີ້ແມ່ຄົວໃສ່ຖ້ວຍເດີ ໃສ່ຖ້ວຍຜອງແປ້ງ ແລ້ວກໍຊິໃສ່ຖ້ວຍຜອງອັນນ້ຳເດີພີ່ນ້ອງເດີ. ອັນນີ້ແມ່ນແປ້ງເຂົ້າເຈົ້າເນາະ ຫຼືວ່າ rice flour ເນາະ one bowl ເນາະ one small bowl ເດີພີ່ນ້ອງເດີ ຖ້ວຍໜຶ່ງເນາະພີ່ນ້ອງເນາະ. ແປ້ງເຂົ້າເຈົ້າຖ້ວຍໜຶ່ງ ຖ້ວຍນ້ອຍໜຶ່ງ. ພີ່ນ້ອງເອົາຖ້ວຍໃດກໍເອົາຖ້ວຍນ້ອຍ ຖ້ວຍໃຫຍ່ກໍແມ່ນເອົານ້ຳຖ້ວຍເກົ່າເດີພີ່ນ້ອງເດີ. ຫຼັງຈາກນັ້ນກໍໃສ່ແປ້ງມັນສຳປະຫຼັງ ຫຼືວ່າແປ້ງສິງກະໂປເນາະພີ່ນ້ອງເນາະ ສອງບ່ວງແກງເດີ. ອັນນີ້ແມ່ນແປ້ງທີ່ວ່າແມ່ຄົວໃສ່ເນາະ tapioca starch 2 tablespoon ເດີ. ຫຼັງຈາກນັ້ນແມ່ຄົວກໍຈະໃສ່ຜົງປຸງລົດເນາະ 2 tablespoon. ແມ່ຄົວໃສ່ອັນ mushroom seasoning ເດີພີ່ນ້ອງເດີ ບໍ່ແມ່ນ chicken ມື້ນີ້. ຫຼັງຈາກນັ້ນກໍໃສ່ເກືອໄປໜ້ອຍໜຶ່ງ ເພາະວ່າອັນໃນອັນ flavor ມັນຈະມີຄວາມເຄັມແລ້ວເນາະ. ອັນນີ້ແມ່ຄົວໃສ່ນ້ຳໂຕຖ້ວຍທີ່ວ່າແມ່ຄົວຕັກແປ້ງມາເດີ ສອງຖ້ວຍເຄິ່ງເດີພີ່ນ້ອງເດີ. ແມ່ຄົວຈະຂຶ້ນຈໍໃຫ້ລະອຽດເລີຍ ສອງຖ້ວຍເຄິ່ງ ເພາະວ່າພາບແມ່ຄົວຕັດອອກໂຕເຄິ່ງໜຶ່ງເນາະ. ຫຼັງຈາກນັ້ນກໍໃສ່ cooking oil ເນາະ ຫຼືວ່ານ້ຳມັນພືດໄປສອງບ່ວງແກງ. ຫຼັງຈາກເຮົາໃສ່ທຸກຢ່າງຄົບແລ້ວ ແລ້ວເຮົາກໍປະສົມແປ້ງຕີໃຫ້ມັນເຂົ້າກັນເນາະ. ຖ້າເປັນໄປໄດ້ກໍໃຫ້ພີ່ນ້ອງໃສ່ຖົງມື ແລ້ວກໍມາອັນຄັ້ນມັນເດີ ໃຫ້ມັນລະອຽດດີເນາະ. ຫຼັງຈາກນັ້ນກໍແປ້ງລະອຽດດີແລ້ວ ເຮົາກໍໄປເອົາເຂົ້າໄປອັນຕັ້ງເຕົາເນາະ ຕັ້ງໄຟອ່ອນໆເດີພີ່ນ້ອງເດີ. ໄຟອ່ອນໆນີ້ຄົນບໍ່ຢຸດເລີຍເດີພີ່ນ້ອງ ຄົນໄປຄົນມາຢູ່ນີ້ແຫຼະ ບໍ່ໃຫ້ມັນຕິດໝໍ້ນະພີ່ນ້ອງ ເພາະວ່າຢາກໃຫ້ແປ້ງມັນສຸກສະໝ່ຳສະເໝີນະ. ກໍເລີຍແມ່ນ ເຮົາກໍຈະບໍ່ປະມັນເນາະພີ່ນ້ອງເນາະ ກໍອົດເອົາເນາະພີ່ນ້ອງ. ຄົນປະມານ 15 ນາທີເດີພີ່ນ້ອງເດີ 15 ນາທີ ແປ້ງມັນກໍຈະໃສຂຶ້ນ ແລ້ວກໍແຂນຂຶ້ນນະເນາະພີ່ນ້ອງເນາະ. ແລ້ວແມ່ຄົວຈະເຮັດໃຫ້ເບິ່ງເດ້ ປະມານນີ້ແຫຼະ ເອົາຕັກຂຶ້ນແລ້ວມັນໂຢດລົງນີ້ ກໍປະມານນີ້ ແບບວ່າໄດ້ແລ້ວເນາະພີ່ນ້ອງເນາະ. ຄັນສູດແມ່ຄົວແລ້ວກໍແມ່ນພໍດີໂລດແຫຼະພີ່ນ້ອງ ເພາະວ່າແມ່ຄົວລອງໃຫ້ລຽບຮ້ອຍແລ້ວ ແມ່ຄົວເຮັດຫຼາຍຮອບແລ້ວ. ອັນບັນແຕນີ້ແມ່ນອາຫານທີ່ວ່າແມ່ຄົວມັກສຸດໃຈຕັ້ງແຕ່ນ້ອຍໆ ເຮັດເປັນຕັ້ງແຕ່ຢູ່ລາວພຸ້ນນະພີ່ນ້ອງ ຕັ້ງແຕ່ 28 ປີຫຼັງພຸ້ນ. ແມ່ຄົວມາຢູ່ອາເມລິກາໄດ້ 28 ປີແລ້ວເດ້ພີ່ນ້ອງ. ອັນນີ້ແມ່ນອັນແມ່ຄົວຊິຫໍ່ໃຫ້ເບິ່ງເດີ. ວິທີຫໍ່ກໍມີແຕ່ແບບຫໍ່ແບບທຳມະດານີ້ແຫຼະພີ່ນ້ອງ. ແມ່ຄົວບໍ່ໄດ້ຫໍ່ແບບງາມໆຄືຫໍ່ຂາຍເດີ ຫໍ່ພໍຢູ່ພໍກິນໃນປະຈຳເຮືອນຊື່ໆນີ້ແຫຼະ ເດ້ ແບບນີ້ແຫຼະພີ່ນ້ອງ. ຫຼັງຈາກຫໍ່ແລ້ວກໍຈະເອົາໄປໜຶ້ງເດີ ສະຕີມ 40 ນາທີເດີພີ່ນ້ອງເດີ. ນີ້ ຫຼັງຈາກ 40 ນາທີຜ່ານໄປກໍແມ່ນແລ້ວລຽບຮ້ອຍລະ ພ້ອມກິນພ້ອມເສີບແລ້ວ. ຖ້າທ່ານໃດຢາກເຫັນສູດເຮັດນ້ຳແຈ່ວເນາະ ແມ່ຄົວຈະເຮັດໃຫ້ເບິ່ງອີກເດີ. ເຈີກັນໃໝ່ຄລິບໜ້າ.